ນະຄອນຫຼວງວຽງຈັນ ໄດ້ເປັນສັກຂີພິຍານໃນພິທີເຊັນສັນຍາສຳປະທານຄັ້ງປະຫວັດສາດ, ເຊິ່ງວ່າເປັນການບຸກເບີກສູ່ການລົງມືກໍ່ສ້າງໂຄງການພື້ນຖານໂຄງລ່າງຄັ້ງທີ່ໃຫຍ່ທີ່ສຸດຂອງປະເທດລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເຮົາກໍຈະມານຳສະເໜີຂ່າວພິເສດ ທີ່ວ່າໃນມື້ວັນທີ 15 ຕຸລາ 2025 ນະຄອນຫຼວງວຽງຈັນ ໄດ້ເປັນສັກຂີພິຍານໃນພິທີເຊັນສັນຍາສຳປະທານຄັ້ງປະຫວັດສາດ, ເຊິ່ງວ່າເປັນການບຸກເບີກສູ່ການລົງມືກໍ່ສ້າງໂຄງການພື້ນຖານໂຄງລ່າງຄັ້ງທີ່ໃຫຍ່ທີ່ສຸດຂອງປະເທດລາວ, ນັ້ນກໍຄືໂຄງການທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ຊ່ວງທີ 2 ຕັ້ງແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ, ດ້ວຍມູນຄ່າການລົງທຶນມະຫາສານເຖິງ 1.9 ຕື້ໂດລາສະຫະລັດ, 1.9 ຕື້ໂດລາສະຫະລັດ, ເຊິ່ງວ່າກໍເປັນມູນຄ່າທີ່ມະຫາສານ, ທ່ານຜູ້ຊົມ. ຈຸດທີ່ໜ້າສົນໃຈຂອງໂຄງການນີ້ກໍຄືວ່າເປັນໂຄງການເຊື່ອມໂຍງລະດັບພາກພື້ນ, ເພາະວ່າໂຄງການທາງດ່ວນນີ້ມີໄລຍະທາງ 203.8 ກິໂລແມັດ ແລະ ມັນກໍຈະເຊື່ອມຕໍ່ຈາກເມືອງປາກຊັນ ແຂວງບໍລິຄຳໄຊ ໄປຫາຊາຍແດນລາວ-ຫວຽດນາມ ເມືອງໄຊຈຳພອນ. ແລະ ພິທີເຊັນສັນຍາໃນຄັ້ງນີ້ກໍໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ ເປັນຜູ້ຕາງໜ້າຝ່າຍລັດຖະບານ, ສ່ວນຝ່າຍພາກທຸລະກິດແມ່ນເປັນການລົງທຶນຮ່ວມກັນໂດຍສາມບໍລິສັດໃຫຍ່ຄື ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ບໍລິສັດ CK ການຄ້າຂາເຂົ້າຂາອອກຈຳກັດຜູ້ດຽວ, ບໍລິສັດ 3S ພັດທະນາຈຳກັດຜູ້ດຽວ. ເຊິ່ງວ່າການລົງທຶນໃນຄັ້ງນີ້ເປັນການຢືນຢັນເຖິງການເລີ່ມຕົ້ນຂອງການກໍ່ສ້າງ ແລະ ຄາດວ່າຈະສຳເລັດພາຍໃນປີ 2030. ໂຄງການນີ້ຖືວ່າເປັນການປ່ຽນແປງຄັ້ງໃຫຍ່ທາງດ້ານເສດຖະກິດ, ເພາະວ່າໂຄງການນີ້ແມ່ນສອດຄ່ອງກັບແນວທາງເຊື່ອມໂຍງເຊື່ອມຈອດຂອງລັດຖະບານ, ເຊິ່ງວ່າການຄ້າລະຫວ່າງປະເທດເມື່ອມີທາງດ່ວນສຳເລັດ, ມັນຈະເປັນເສັ້ນທາງຫຼັກໃນການນຳເຂົ້າສົ່ງອອກສິນຄ້າລະຫວ່າງ ສປປ ລາວ ແລະ ຫວຽດນາມ. ເຊິ່ງວ່າຖ້າຫາກວ່າມີທາງດ່ວນ, ແນ່ນອນມັນກໍຈະຊ່ວຍປະຢັດເວລາໃນການຂົນສົ່ງສິນຄ້າ ແລະ ການເດີນທາງທີ່ສະດວກສະບາຍ ແລະ ປະຢັດເວລາລົງຢ່າງຫຼວງຫຼາຍ, ເຊິ່ງຈະເປັນປັດໄຈສຳຄັນໃນການຫຼຸດຜ່ອນຕົ້ນທຶນໃນການຂົນສົ່ງສິນຄ້າ, ອາດຈະເຮັດໃຫ້ສິນຄ້າມີຕົ້ນທຶນທີ່ຕ່ຳລົງເນາະທ່ານຜູ້ຊົມ. ແລະ ນອກຈາກນັ້ນມັນກໍຍັງເປັນການພັດທະນາພາກພື້ນ, ເພາະວ່າມັນເປັນການເປີດປະຕູສູ່ການພັດທະນາເສດຖະກິດສັງຄົມໃນພື້ນທີ່ທີ່ມີທາງດ່ວນຜ່ານ, ໂດຍສະເພາະກໍແມ່ນແຂວງບໍລິຄຳໄຊ. ສຳລັບໂຄງການນີ້ ນອກຈາກຈະມີຜົນປະໂຫຍດແລ້ວ, ມັນກໍຍັງມີສິ່ງທີ່ທ້າທາຍ, ບໍ່ວ່າຈະເປັນເລື່ອງຂອງຄວາມຫຍຸ້ງຍາກຂອງພື້ນທີ່ ແລະ ງົບປະມານ. ຖ້າຫາກວ່າເຮົາເວົ້າເຖິງໂຄງການນີ້, ມັນກໍຈະສ້າງຜົນປະໂຫຍດຢ່າງມະຫາສານ, ແຕ່ວ່າມັນກໍຈະມີສິ່ງທີ່ທ້າທາຍທີ່ຕ້ອງຮັບມື, ຢ່າງເຊັ່ນທີ່ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາ ໄດ້ເປີດເຜີຍຕໍ່ສື່ມວນຊົນວ່າ, ເຊິ່ງວ່າທ່ານໄດ້ເວົ້າເຖິງການຊົດເຊີຍທີ່ດິນ, ຄວາມຊັກຊ້າອາດຈະເກີດຂຶ້ນແມ່ນມາຈາກຂະບວນການຊົດເຊີຍທີ່ດິນໃຫ້ແກ່ພໍ່ແມ່ປະຊາຊົນ ຕາມຈຸດທີ່ມີການຖືຄອງກຳມະສິດ. ແລະ ນອກຈາກນັ້ນທ່ານກໍຍັງໄດ້ເວົ້າເຖິງລັກສະນະພູມສັນຖານ, ເນື່ອງຈາກວ່າເສັ້ນທາງນີ້ເປັນການບຸກເບີກໃໝ່ ຜ່ານປ່າ, ຜ່ານພູ ແລະ ຜ່ານເຫວ ທີ່ວ່າເປັນທີ່ທຸລະກັນດານ, ຈຳເປັນຕ້ອງໃຊ້ເວລາຫຼາຍໃນການຂຸດ, ເຈາະ, ເຊື່ອມຈອດ ແລະ ກໍ່ສ້າງພື້ນຖານ. ເຊິ່ງວ່າຕົ້ນທຶນໃນການກໍ່ສ້າງ ຢ່າງທີ່ທ່ານໄດ້ກ່າວໄປ ແມ່ນ 1.9 ຕື້ໂດລາສະຫະລັດ. ສຳລັບຕົ້ນທຶນໃນການກໍ່ສ້າງທັງໝົດ ແມ່ນຄາດຄະເນໄວ້ທີ່ 1.9 ຕື້ໂດລາສະຫະລັດ. ນີ້ເປັນການລົງທຶນຂະໜາດໃຫຍ່ຂອງພາກເອກະຊົນຂອງລາວ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນເນາະ, ຄວາມມຸ່ງໝັ້ນໃນການພັດທະນາປະເທດຊາດ ແລະ ຄວາມເຊື່ອມໂຍງກັບພາກພື້ນ. ເຊິ່ງວ່າການລົງມືປະຕິບັດຂອງໂຄງການນີ້ແມ່ນຈະເລີ່ມຕົ້ນຕັ້ງແຕ່ມື້ນີ້ເປັນຕົ້ນໄປ, ພ້ອມທັງຈະມີພິທີວາງສີລາລຶກຢູ່ພາກສະໜາມອີກຄັ້ງໜຶ່ງ ກ່ອນທີ່ຈະລົງມືກໍ່ສ້າງຕົວຈິງ. ເຊິ່ງວ່າໂຄງການທາງດ່ວນປາກຊັນຫາຊາຍແດນລາວ-ຫວຽດນາມນີ້ ຖືເປັນອີກບາດກ້າວໜຶ່ງທີ່ສຳຄັນຂອງ ສປປ ລາວ ໃນການຫັນປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນສູນກາງເຊື່ອມໂຍງເຊື່ອມຈອດທາງບົກຢ່າງແທ້ຈິງ. ເຊິ່ງວ່າພວກເຮົາຈະຕິດຕາມຄວາມຄືບໜ້າຂອງໂຄງການນີ້ເນາະ, ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບມາລາຍງານຕື່ມ. ແຕ່ວ່າຖ້າຫາກວ່າເຮົາເວົ້າເຖິງໂຄງການທາງດ່ວນ, ຖ້າຫາກວ່າມີການກໍ່ສ້າງຢ່າງແທ້ຈິງ, ແນ່ນອນເນາະ ມັນກໍຈະມີຜົນປະໂຫຍດຕໍ່ກັບປະເທດເຮົາຢ່າງຫຼວງຫຼາຍ, ບໍ່ວ່າຈະເປັນເລື່ອງຂອງການຄ້າ ແລະ ກໍເລື່ອງຂອງການພັດທະນາໃກ້ກັບເສັ້ນທາງດ່ວນ, ໂດຍສະເພາະກໍແມ່ນການຄ້າ ທ່ານຜູ້ຊົມ, ເພາະວ່າລາວບໍ່ມີທາງອອກສູ່ທະເລ, ແຕ່ວ່າລາວກຳລັງຈະ ຫັນເປັນປະເທດທີ່ເຊື່ອມໂຍງເຊື່ອມຈອດໃນທາງບົກ, ບໍ່ວ່າຈະເປັນໃນເລື່ອງຂອງລົດໄຟລາວ-ຈີນ ແລະກະທາງດ່ວນລາວ-ຫວຽດນາມ. ເຊິ່ງໃນປັດຈຸບັນເຮົາກໍຕ້ອງຍອມຮັບເລີຍວ່າ ທາງດ່ວນຢູ່ໃນລາວສ່ວນຫຼາຍຈະເປັນຂອງນັກລົງທຶນເອກະຊົນທັງພາຍໃນ ແລະ ຕ່າງປະເທດ. ຍົກຕົວຢ່າງ ທາງດ່ວນລາວ-ຈີນ ຕັ້ງແຕ່ນະຄອນຫຼວງວຽງຈັນຫາວັງວຽງ ແລະ ມັນກໍຍັງມີອີກໜຶ່ງເສັ້ນທາງທີ່ວ່າຂ້າພະເຈົ້າກໍໄດ້ນຳສະເໜີໄປແລ້ວ ທີ່ວ່າເລີ່ມມີການສຳຫຼວດອອກແບບກໍ່ສ້າງທາງດ່ວນຕັ້ງແຕ່ນະຄອນຫຼວງວຽງຈັນຫາແຂວງຫົວພັນເນາະ ຫຼືວ່າຊຳເໜືອຫັ້ນ. ແລະ ນອກຈາກນັ້ນມັນກໍຍັງມີອີກໜຶ່ງເສັ້ນທາງ ກໍຄືຕັ້ງແຕ່ກາສີຫາເມືອງນານ ແຂວງຫຼວງພະບາງ, ເຊິ່ງວ່າເສັ້ນທາງໂຕນີ້ຈະມີບໍລິສັດເອກະຊົນເຂົ້າໄປບຳລຸງຮັກສາເສັ້ນທາງໂຕເກົ່າ, ຫຼັງຈາກນັ້ນກໍຈະມີການເກັບຄ່າຜ່ານທາງ, ມັນກໍຄ້າຍກັບທາງດ່ວນຫັ້ນແຫຼະທ່ານຜູ້ຊົມ, ແຕ່ວ່າໂຕນີ້ຈະບໍ່ມີການບຸກເບີກໃໝ່, ພຽງແຕ່ວ່າຈະເຂົ້າໄປບຳລຸງຮັກສາເສັ້ນທາງໂຕເກົ່າ. ນັ້ນກໍຄືເສັ້ນທາງພູເກົ້າຫຼັກຫັ້ນແຫຼະ, ຫຼາຍຄົນໜ້າຈະຮູ້ຈັກກັນດີເນາະ. ແລະ ນອກຈາກເສັ້ນທາງພູເກົ້າຫຼັກນັ້ນ ກໍຄືເສັ້ນທາງລ່າສຸດທີ່ວ່າຂ້າພະເຈົ້າໄດ້ນຳສະເໜີໄປ ທີ່ວ່າໄດ້ໃຊ້ງົບປະມານໃນການກໍ່ສ້າງ ຄາດວ່າຈະຢູ່ທີ່ 1.9 ຕື້ໂດລາ. ແລະ ການທີ່ລັດຖະບານລາວປ່ອຍໃຫ້ເອກະຊົນເຂົ້າໄປສຳປະທານສ້າງທາງດ່ວນນີ້ ທ່ານຜູ້ຊົມຄິດວ່າມີສາເຫດ ແລະ ກໍມີຂໍ້ດີຂໍ້ເສຍແນວໃດ? ເຊິ່ງວ່າໃນມື້ນີ້ເຮົາຈະມາໂອ້ລົມກັນ. ເຮົາມາເບິ່ງສາເຫດກ່ອນ. ຂ້າພະເຈົ້າຄິດວ່າອັນດັບແລກເລີຍເນາະ, ສາເຫດຫຼັກໆ ເວົ້າເລື່ອງລັດຖະບານລາວເຮົາເນາະ ຕ້ອງເພິ່ງພາການລົງທຶນຂອງເອກະຊົນໃນໂຄງການທາງດ່ວນ, ເພາະວ່າມັນກ່ຽວຂ້ອງກັບຄວາມສາມາດທາງດ້ານການເງິນ ແລະ ການຍຸດທະສາດໃນການພັດທະນາປະເທດ. ເນື່ອງຈາກວ່າເນາະ ຂໍ້ຈຳກັດດ້ານງົບປະມານຂອງລັດຖະບານ, ອັນນີ້ກໍຄືວ່າເປັນສາເຫດຫຼັກ. ເຊິ່ງວ່າການກໍ່ສ້າງທາງດ່ວນມັນຕ້ອງໃຊ້ຕົ້ນທຶນທີ່ສູງຫຼາຍ, ມັນສູງແບບວ່າເປັນຫຼັກຮ້ອຍເຖິງຫຼັກຕື້ໂດລາທ່ານຜູ້ຊົມ. ເຊິ່ງໃນປັດຈຸບັນລາວເອງກໍກຳລັງປະເຊີນກັບບັນຫາໜີ້ສິນສາທາລະນະ, ເລີຍເຮັດໃຫ້ງົບປະມານຂອງລັດບໍ່ພຽງພໍທີ່ຈະລົງທຶນດ້ວຍຕົວເອງໃນໂຄງການຂະໜາດໃຫຍ່ເຊັ່ນນີ້. ແລະ ສາເຫດຕໍ່ມາກໍຄືວ່າປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນຈຸດສູນກາງການເຊື່ອມຕໍ່ທາງບົກ, ເຊິ່ງວ່າລັດຖະບານລາວມີເປົ້າໝາຍຍຸດທະສາດທີ່ຈະຫັນປ່ຽນປະເທດລາວໃຫ້ກາຍເປັນສູນກາງການເຊື່ອມຕໍ່ທາງບົກໃນພາກພື້ນ. ເພື່ອບັນລຸເປົ້າໝາຍນີ້ໃຫ້ໄດ້ໄວ, ຈຶ່ງຈຳເປັນຕ້ອງດຶງດູດນັກລົງທຶນຈາກຕ່າງປະເທດເຂົ້າມາຊ່ວຍໃນການກໍ່ສ້າງພື້ນຖານໂຄງລ່າງ. ເຊິ່ງວ່າການນຳໃຊ້ຮູບແບບການຮ່ວມທຶນພາກລັດ ແລະ ກະເອກະຊົນ, ເຊິ່ງວ່າຮູບແບບການສຳປະທານຈະເປັນແບບ BOT ຫຼືວ່າ Build Operate Transfer ຫຼືວ່າການຮ່ວມມືກັບພາກລັດ ແລະ ເອກະຊົນອື່ນໆ ແມ່ນເປັນທາງເລືອກທີ່ຊ່ວຍໃຫ້ລັດຖະບານໄດ້ໂຄງການພື້ນຖານໂຄງລ່າງ ໂດຍບໍ່ຕ້ອງໃຊ້ງົບປະມານຂອງລັດຖະບານໃນເບື້ອງຕົ້ນ. ເຊິ່ງວ່ານອກຈາກນັ້ນມັນກໍຍັງມີຄວາມຈຳເປັນທາງດ້ານເທັກນິກ ແລະ ກະການບໍລິຫານຂອງເອກະຊົນ. ບໍລິສັດເອກະຊົນຂະໜາດໃຫຍ່ເນາະ ໂດຍສະເພາະກໍແມ່ນບໍລິສັດຕ່າງປະເທດ, ເຊິ່ງວ່າມັກມີຄວາມຊຳນານທາງດ້ານເທັກນິກ, ເຄື່ອງມືທີ່ທັນສະໄໝ ແລະ ຄວາມສາມາດໃນການບໍລິຫານໂຄງການຂະໜາດໃຫຍ່ໃຫ້ສຳເລັດຕາມກຳນົດເວລາໄດ້ດີ. ອັນນີ້ກໍຈະເປັນສາເຫດຫຼັກໆທີ່ລັດຖະບານລາວໄດ້ມີການປ່ອຍໃຫ້ບໍລິສັດເອກະຊົນເຂົ້າມາສຳປະທານ, ກໍເພື່ອດຶງດູດນັກລົງທຶນ ທັງພາກເອກະຊົນ, ທັງພາຍໃນ ແລະ ກໍຕ່າງປະເທດ ໃຫ້ມາຊ່ວຍໃນການກໍ່ສ້າງພື້ນຖານໂຄງລ່າງ. ເນື່ອງຈາກລາວເຮົາມີງົບປະມານຈຳກັດ, ເລີຍຕ້ອງເພິ່ງພານັກລົງທຶນຈາກຕ່າງປະເທດ ແລະ ກໍຈາກພາກເອກະຊົນຕ່າງໆ. ແລະ ການທີ່ລັດຖະບານລາວປ່ອຍໃຫ້ບໍລິສັດເອກະຊົນເຂົ້າມາສຳປະທານນີ້ ມັນຈະມີຂໍ້ດີຂໍ້ເສຍແນວໃດ? ເຊິ່ງວ່າຂ້າພະເຈົ້າກໍເຊື່ອເລີຍວ່າມັນກໍມີຂໍ້ດີຂໍ້ເສຍແຕກຕ່າງກັນໄປ. ການທີ່ໃຫ້ບໍລິສັດເອກະຊົນເຂົ້າມາສຳປະທານໂຄງການພື້ນຖານໂຄງລ່າງ ມີທັງຜົນດີ ແລະ ກໍຄວາມສ່ຽງທີ່ລາວເຮົາກໍຕ້ອງຄຳນຶງເຖິງ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາເບິ່ງຂໍ້ດີກ່ອນ. ຫຼັງຈາກເຮົາເບິ່ງຂໍ້ດີແລ້ວ, ເຮົາຈະໄປເບິ່ງສິ່ງທີ່ທ້າທາຍ. ຂໍ້ທີໜຶ່ງເລີຍກໍຄືວ່າໂຄງການສຳເລັດໄວເນາະ, ຖ້າຫາກວ່າໃຫ້ບໍລິສັດເອກະຊົນເຂົ້າມາສຳປະທານຫັ້ນນະ, ເພາະວ່າບໍລິສັດເອກະຊົນນັ້ນເຂົາມີແຮງຈູງໃຈທີ່ຈະຕ້ອງກໍ່ສ້າງໃຫ້ສຳເລັດໄວ ເພື່ອທີ່ຈະເລີ່ມເກັບຄ່າບໍລິການ ຫຼືວ່າຄ່າຜ່ານທາງ ແລະ ໃຫ້ຄືນທຶນໄດ້ໄວ. ແລະ ຂໍ້ດີຂໍ້ຕໍ່ມາເນາະ ກໍຄືວ່າເພື່ອຫຼຸດຜ່ອນພາລະງົບປະມານຂອງລັດ, ລັດຖະບານລາວບໍ່ຕ້ອງຫາເງິນກູ້ ຫຼືວ່າໃຊ້ງົບປະມານຂອງລັດເພື່ອກໍ່ສ້າງ, ເຮັດໃຫ້ງົບປະມານນັ້ນສາມາດນຳໄປໃຊ້ໃນຂົງເຂດອື່ນໆ ເຊັ່ນ ການສຶກສາ ຫຼືວ່າສາທາລະນະສຸກກໍໄດ້. ແລະ ຂໍ້ດີຂໍ້ຕໍ່ມາກໍຄືວ່າປະສິດທິພາບໃນການບໍລິຫານສູງ. ບໍລິສັດເອກະຊົນນີ້ນະເນາະ ນຳໃຊ້ເທັກໂນໂລຢີທີ່ດີກວ່າ ແລະ ການບໍລິຫານດູແລຮັກສາຖະໜົນໃຫ້ມີມາດຕະຖານສູງກວ່າ ເພາະວ່າມັນເປັນຊັບສິນຂອງພວກເຂົາ. ແລະ ຂໍ້ດີຂໍ້ຕໍ່ມາ ເສດຖະກິດເຕີບໂຕໄວ, ເຊິ່ງວ່າການທີ່ມີທາງດ່ວນເນາະ ແນ່ນອນມັນກໍຈະຊ່ວຍຫຼຸດຜ່ອນເວລາ ແລະ ຕົ້ນທຶນໃນການຂົນສົ່ງ. ອີກທັງມັນກໍຍັງຈະຊ່ວຍກະຕຸ້ນການຄ້າ, ການທ່ອງທ່ຽວ ແລະ ການລົງທຶນຮູບແບບຕ່າງໆເນາະ, ຊ່ວຍດຶງດູດນັກລົງທຶນຈາກຕ່າງປະເທດ. ຫຼັງຈາກທີ່ເຮົາໄດ້ເບິ່ງຂໍ້ດີໄປແລ້ວ, ເຮົາລອງມາເບິ່ງຄວາມສ່ຽງ ຫຼືວ່າສິ່ງທີ່ທ້າທາຍມັນອາດຈະເກີດຂຶ້ນໃນອະນາຄົດ. ອັນດັບແລກເລີຍກໍຄືວ່າຄ່າບໍລິການສູງ. ແນ່ນອນເນາະ, ຫຼາຍຄົນອາດຈະຄິດຢູ່ແລ້ວ, ການທີ່ມີທາງດ່ວນ ຄ່າບໍລິການມັນອາດຈະສູງໃນເບື້ອງຕົ້ນ, ເພາະວ່າບໍລິສັດເອກະຊົນນີ້ນະ ເຂົາຢາກໃຫ້ຄືນທຶນ, ເພາະວ່າການລົງທຶນເຂົາມັນສູງ. ເອກະຊົນຈຳເປັນຕ້ອງເກັບຄ່າຜ່ານທາງດ່ວນນີ້ສູງ, ເຊິ່ງອາດຈະເປັນພາລະຕໍ່ຜູ້ຊົມໃຊ້ ແລະກໍທຸລະກິດຂົນສົ່ງພາຍໃນ. ແລະ ຄວາມສ່ຽງ ຫຼືວ່າສິ່ງທີ່ທ້າທາຍທີ່ມັນອາດຈະເກີດຂຶ້ນໃນອະນາຄົດ ນັ້ນກໍຄືການຜູກຂາດ, ເຊິ່ງວ່າບໍລິສັດສຳປະທານມີສິດຜູກຂາດການບໍລິຫານເສັ້ນທາງນັ້ນເປັນເວລາຫຼາຍປີ ເຊັ່ນ 30 ປີ ຫາ 50 ປີ, ເຊິ່ງອາດຈະເຮັດໃຫ້ລັດຖະບານມີອຳນາດໃນການຄວບຄຸມລາຄາ ຫຼື ການບໍລິການນ້ອຍລົງ, ເພາະວ່າສ່ວນຫຼາຍມັນກໍຈະຕົກໄປຢູ່ກັບບໍລິສັດເອກະຊົນເລີຍ, ເຂົາຈະເປັນບໍລິຫານຈັດການກຳນົດລາຄາເອງ. ແຕ່ຖ້າຫາກວ່າມັນເກີນໄປ ກໍອາດຈະມີລັດຖະບານເຂົ້າໄປຊ່ວຍເຈລະຈາກໍເປັນໄປໄດ້ເນາະ. ອັນນີ້ເຮົາກໍຕິດຕາມໄປນຳກັນວ່າຈະເປັນແນວໃດ. ທີ່ຈິງແລ້ວເຂົາກໍຈະເກັບພໍເໝາະພໍຄວນຫັ້ນແຫຼະເນາະ, ການທີ່ເຮົາຈະເກັບສູງເກີນໄປກໍອາດຈະເຮັດໃຫ້ບໍ່ມີຜູ້ໄປໃຊ້ບໍລິການກໍເປັນໄປໄດ້. ແລະ ຄວາມສ່ຽງ ຫຼືວ່າສິ່ງທີ່ທ້າທາຍຕົວຕໍ່ມາ ນັ້ນກໍຄືຄວາມສ່ຽງທາງດ້ານການຊົດເຊີຍໃຫ້ກັບລັດ. ຖ້າຫາກວ່າໂຄງການບໍ່ສຳເລັດ ຫຼື ໂຄງການມີບັນຫາ ຫຼືວ່າເສັ້ນທາງດັ່ງກ່າວບໍ່ມີຜູ້ຊົມໃຊ້ຕາມຄາດໝາຍ, ອາດຈະເກີດການເຈລະຈາຂໍການຊົດເຊີຍຄືນຈາກລັດຖະບານໄດ້, ເຊັ່ນວ່າການຮັບປະກັນລາຍໄດ້. ເຊິ່ງວ່າຂໍ້ນີ້ນີ້ເນາະ, ຄວາມສ່ຽງໂຕນີ້ນີ້ມັນອາດຈະບໍ່ເກີດຂຶ້ນດອກ, ແຕ່ເປັນສິ່ງທີ່ເຮົາຕ້ອງຄຳນຶງເອົາໄວ້ເນາະ, ຄຳນຶງເອົາໄວ້, ບໍ່ເກີດຂຶ້ນກໍດີ. ແຕ່ທີ່ຈິງແລ້ວ ຖ້າຫາກວ່າສ້າງທາງດ່ວນມາ, ການທີ່ຈະບໍ່ມີຜູ້ໄປຊົມໃຊ້ນີ້ ຂ້າພະເຈົ້າຄິດວ່າມັນເປັນໄປບໍ່ໄດ້. ເພາະວ່າເວົ້າເລື່ອງທາງດ່ວນນີ້ ຫຼາຍຄົນກໍຢາກໃຊ້, ຍ້ອນຫຍັງ? ມັນໄວເດ້ເນາະ, ມັນໄວ, ໄວກວ່າທີ່ຈະເດີນທາງສາທາລະນະທົ່ວໄປຫັ້ນແຫຼະ. ຂ້າພະເຈົ້າເຊື່ອວ່າຖ້າຫາກວ່າກໍ່ສ້າງສຳເລັດ ມີຜູ້ໄປຊົມໃຊ້ແນ່ນອນ. ແລະ ຄວາມສ່ຽງໂຕຕໍ່ມາໜ້າຈະເປັນບັນຫາທາງດ້ານສັງຄົມ ແລະກໍການຊົດເຊີຍ, ເຊິ່ງວ່າການລົງທຶນຂອງເອກະຊົນມັກຈະເລັ່ງການກໍ່ສ້າງ, ເຊິ່ງອາດຈະສ້າງຜົນກະທົບຕໍ່ສິ່ງແວດລ້ອມ ແລະ ເຮັດໃຫ້ເກີດຄວາມຂັດແຍ່ງກັບການຈັດສັນ ຫຼືວ່າການຊົດເຊີຍທີ່ດິນໃຫ້ກັບພໍ່ແມ່ປະຊາຊົນທີ່ຖືກກະທົບເນາະ, ທີ່ວ່າໄດ້ຮັບຜົນກະທົບຈາກການກໍ່ສ້າງທາງດ່ວນຫັ້ນ. ແລະ ທີ່ຜ່ານໄປກໍຈະເປັນຄວາມສ່ຽງທີ່ເຮົາຕ້ອງໄດ້ຄຳນຶງເຖິງເນາະ, ຖ້າວ່າມັນບໍ່ເກີດຂຶ້ນ ອັນນີ້ກໍຖືວ່າເປັນເລື່ອງທີ່ດີ. ສະຫຼຸບແລ້ວ ການທີ່ບໍລິສັດເອກະຊົນເຂົ້າໄປສຳປະທານກໍ່ສ້າງທາງດ່ວນຢູ່ໃນລາວນັ້ນ ຖືວ່າເປັນການແກ້ໄຂບັນຫາການຂາດແຄນທຶນຮອນຂອງລັດຖະບານ ແລະ ເລັ່ງໃຫ້ເກີດການພັດທະນາຕາມຍຸດທະສາດການເຊື່ອມໂຍງເຊື່ອມຈອດໃນພາກພື້ນ. ແຕ່ເຖິງຢ່າງໃດກໍຕາມ, ລັດຖະບານກໍຕ້ອງມີກົນໄກການຄວບຄຸມ ແລະ ການຕິດຕາມທີ່ເຂັ້ມງວດ ເພື່ອຮັບປະກັນວ່າ ຄ່າທາງດ່ວນຕ້ອງຢູ່ໃນລະດັບທີ່ເໝາະສົມ ແລະ ເປັນທຳ. ຂໍ້ທີສອງກໍຄືວ່າ ຕ້ອງມີການບໍລິຫານຈັດການຢ່າງໂປ່ງໃສ. ຂໍ້ທີສາມ ການຊົດເຊີຍໃຫ້ກັບພໍ່ແມ່ປະຊາຊົນຕ້ອງຖືກຕ້ອງຕາມກົດໝາຍເນາະ, ບໍ່ແມ່ນຊົດເຊີຍໃຫ້ພໍຕາມຮີດປະເພນີ ຕາມໃຫ້ມັນແລ້ວ ມັນກໍບໍ່ໄດ້, ບາງຄົນກໍບໍ່ພໍໃຈເນາະ, ຕ້ອງໃຫ້ສົມມາພາຄວນທ່ານຜູ້ຊົມ. ແຕ່ແນວໃດກໍຕາມ ເຮົາກໍຕິດຕາມໄປນຳກັນວ່າໃນອະນາຄົດຈະເປັນຈັ່ງໃດເນາະ. ຖ້າວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບເອົາມາຝາກທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.